ເດືອນນັ້ນ ມັນຄູນໃຫ້ 2 ລ້ານ ແລ້ວໄປຫານຕໍ່ຈຳນວນຊົ່ວໂມງໃນ 1 ປີ ກໍຈະໄດ້ມາເປັນຄ່າທີ່ເຮົາໄດ້ກົດໃນ 1 ເດືອນ. ພາຍໃນຄົນພວກເຮົາໄດ້ຈາກການດົມສຶກສາວິທີການໄລ່ ຫຼືວ່າຄຳນວນປະລິມານການຕັ້ງພາຄີນັ້ນ ເຊິ່ງວ່າມັນກໍມີຄວາມສຳຄັນຫຼາຍ ເຊິ່ງວ່າເຮົາສາມາດນຳໄປໃຊ້ໃນການຄິດໄລ່ ບໍ່ວ່າຈະເກາະແຕ່ຖ່ານຫີນ ທີ່ເປັນການຂຸດຄົ້ນແຮ່ ຫຼືວ່າຂົນສົ່ງແຮ່ປະເພດອື່ນ ເຮົາກໍສາມາດໃຊ້ໄດ້. ພຽງແຕ່ເຮົາຄິດລົງເກັບກຳຂໍ້ມູນພາກສະໜາມໃນຂົງເຂດແຖວທີ່ຈະສຶກສານັ້ນເລັກນ້ອຍ ມາເພີ່ມເຕີມໃສ່ນັ້ນ. ສຳລັບຄຳແນະນຳກໍສຳລັບຜູ້ທີ່ສົນໃຈຢາກຈະສຶກສາຕໍ່ໃນດ້ານນີ້ ກໍຢາກໃຫ້ລົງເກັບກຳຂໍ້ມູນໃນພາກສະໜາມ ໃນຊ່ວງເວລາທີ່ ເວລານັ້ນ ເພື່ອວ່າໃຫ້ມັນຕົງກັບປະເດັນ ຫຼືວ່າຕົງກັບເວລາ